ສະບາຍດີມະນຸດ, ມື້ນີ້ຊິພາມາຈັດເມນູແກງຂາໝູໃສ່ກັບຜັກກາດດອກເນາະ. ຊ່ວງນີ້ຜັກກາດດອກກຳລັງຫຼາຍ ເລີ່ມຈັດເລີຍໂລດແລ້ວນີ້. ສ່ວນປະສົມກໍມີຫຍັງຫຼາຍດອກ, ຂ້ອຍຈະເອົາຂາໝູໄປເຜົາໄຟກ່ອນ ໄປລົນໄຟກ່ອນ ເພີ່ມຄວາມຫອມຫັ້ນນະ. ແລ້ວກໍຄ້າງນ້ຳໄວ້ຈົນມັນຟົດພຸ້ນແຫຼະ. ສ່ວນປະສົມມັນປຸງກໍບໍ່ຍາກດອກ, ມີແຕ່ເກືອແປ້ງນົວເທົ່ານັ້ນແຫຼະ. ກໍໃສ່ພະເອກຂອງງານ ກໍຊິໃສ່ຊີອິ້ວດຳໜ້ອຍໜຶ່ງເນາະ, ບໍ່ໃສ່ຫຼາຍ ຊີອິ້ວດຳ. ກ່ອນຈະໃສ່ເຄື່ອງປຸງທັງໝົດຫັ້ນ ເຈົ້າກໍຕັກເອົາຟອງມັນອອກກ່ອນ, ສວນເອົາຟອງມັນອອກກ່ອນນະ, ຟອງຂອງເລືອດໃນຂາໝູມັນອອກມາຫັ້ນນະ, ເຈົ້າຕ້ອງເອົາອອກກ່ອນເດີ ງານນີ້. ຫຼັງຈາກທີ່ວ່າຂາໝູເຮົາເປື່ອຍແລ້ວ ເຮົາກໍກຽມເອົາຜັກໃສ່ແລ້ວ, ກຽມເອົາຜັກລົງເລີຍບາດນີ້. ກຽມເອົາຜັກລົງ, ຜັກກາດຂາວຂ້ອຍໄດ້ມາໃໝ່ໆງາມໆ. ຜັກໂຕນີ້ປູກເອງດອກ, ຜັກໂຕນີ້ຂອງເຮືອນຜູ້ສາວຂ້ອຍປູກຜັກເນາະ, ຂ້ອຍເລີຍເອົາມາເຮັດກິນນະ. ເອົ້າ ເມນູນີ້ອັນຕະລາຍ.